ດີຈ້າພີ່ນ້ອງ ສະບາຍດີຈ້າ ສະບາຍດີສຸຂຸສຸຄົນນະຄະ ສະຫວັດດີທີ່ບ້ານສາວຫຼອຍນະຈ້າພີ່ນ້ອງ. ເອົາໜໍ່ໄມ້ມາຂາຍ ຄົນຊື້ຈັກຢູ່ໃສບັດນີ້. ໃສ່ກະໄດແລ້ວ. ກິນອະໄລ? ແມ່ນໜໍ່ໄມ້ນະ ກິນບໍ່ເບິດ ເອົາໃຫ້ລີໂອສອງຖົງ ລີໂອມັນຢາກໄດ້ສອງຖົງ. ແມ່ນບໍ່? ເມື່ອວານວ່າສັ່ງສອງຖົງ. ໃສ່ໜໍ່ໄມ້ນະ. ສ່ຳນັ້ນ ບໍ່ໄດ້ຕັດມາພ້າວ ສ່ຳນີ້ກໍກິນບໍ່ເບິດ ສະບາຍ ກໍຕັດໄປຂາຍມື້ເຊົ້ານີ້ອີກ 2 ໂລ. ແມ່ນບໍ່? ສະບາຍດີພີ່ນ້ອງ ຖ້າ ເອົາຈັກຖົງ ສາມຖົງບໍ່? ຫ້າຖົງ. ເອົາເບິດຫ້າເລີຍບໍ່? ບໍ່ແບ່ງໃຫ້ລີໂອບໍ່? 200 ອໍ ແມ່ນບໍ່? ລາວຊິເອົາບໍ່? ຈັກເດ້ ຖາມມັນກ່ອນ ມັນບໍ່ເອົາກໍບໍ່ເອົາ. ເອົ້າ ໃຜຊິໄປສົ່ງ ມັນຊິມາເອົາບໍ່? ມັນຈະມາມື້ໜ້າລະມາໃຫ້ເຮົາເດີ 100 ໜຶ່ງ. ພໍດີເອື້ອຍລາວໃຫ້ ເພາະວ່າເອື້ອຍລາວຊື້ລ້ຽງຊ້າງນີ້ໄວ້. ອໍ ລາວໃຫ້ເຈົ້າຄ່າຖື 300. ປ້າ ໃຫ້ຄ່າຖື 300 ມື້ໜ້າຈະໄດ້ ຕິດໜີ້ໜໍ່ໄມ້ອີກ 100 ໜຶ່ງ. ຕິດໜີ້ໜໍ່ໄມ້ອີກ 100 ໜຶ່ງ ຊິໄດ້ສັບໜໍ່ໄມ້ ໄມ້ຜັດມື້ອື່ນ ມື້ໜ້າເອົາມາຜັດ. ປ້າ ຂອບຄຸນຈ້າ ໄດ້ຄ່ານ້ຳມັນລົດມາຢູ່ເດ້ 300 ຂອບຄຸນຫຼາຍໆເດີເອື້ອຍ. ເດ້ ເພິ່ນມານະ 20 ກິໂລພຸ້ນບໍ່ຈັກນະ. 20 ກວ່າ ເພິ່ນຕຽມເຄື່ອງຊິແກງແລ້ວຊະ. ໂອ້ຍ ມີກະດູກໝູນຳພີ່ນ້ອງ ມີອັນນີ້ນຳ. ແກງໜໍ່ໄມ້. ໂອ້ ສາມຖົງແລ້ວກໍບໍ່ເບິດເລີຍນະ. ໃຜຈະມັນຈືດໄວ້ໜໍ່ໄມ້ ຖົງໜຶ່ງນະ ເຂົາໃຫ້ຫຼາຍແທ້ໆ ບໍ່ແມ່ນໜ້ອຍໆໃດ. ພຸ້ນນະ ເອົາໄວ້ໝົກ ເນາະ. ຄັນມັນຫຼາຍໂພດກະ ພຸ້ນນະ ບໍ່ແມ່ນໜ້ອຍໆເດ້ພີ່ນ້ອງ. ແມ່ນ້ອງตี้ນະ ເພິ່ນເຮັດຫຼາຍ ຖົງໜຶ່ງ ຖົງໜຶ່ງ ເນາະ ລາວເຮັດຫຼາຍ. ບັດເຮົາໄປຊື້ຢູ່ຕະຫຼາດ ອັນແອແຍະນະ 50 ພັນ ອັນນ້ອຍໆໜຶ່ງ. ໄມ້ເປັນໜໍ່ໄມ້ຫາທຳມະຊາດພີ່ນ້ອງເອີຍ ເອົາມາຂາຍເປັນ 20 ບາດ ພວກນີ້ 20 ບາດນະ ຄືຖົງໜຶ່ງ 20 ບາດນະ ຄືສາມາດສ່ຳແກງເຮືອນສາວຫຼອຍນີ້ ຖົງດຽວກໍພໍແລ້ວ ສາວຫຼອຍບໍ່ອອຍໄປລວຍນີ້ ມັນຫຼາຍໃດ ໄມ້ບໍ່ແມ່ນໜ້ອຍໆ. ຫົດແລ້ວກໍແກງເລີຍຈ້າ. ນີ້ກໍຊິໄປສົ່ງໜໍ່ໄມ້ອີກບໍ່? ຮະ? ເຈົ້າຊິໄປສົ່ງໜໍ່ໄມ້ອີກບໍ່? ເຈົ້າຊິໄປສົ່ງໜໍ່ໄມ້ອີກບໍ່? ບໍ່ແລ້ວ ຖາມກ່ອນແລ້ວ ເພິ່ນຊິເອົາ ເພິ່ນມາເອົາ. ຊວນອຳມາລາໄປໄອ້ນີ້ ໄປປາກຊ່ອງ ໄປ ວ່າຊິພາກັນໄປຮ້ານຕົ້ນໄມ້ຢູ່ຫຼັກ 3 ຊິໄປຊື້ດິນ ແລ້ວກໍຊິຢາກໄປຊື້ຕົ້ນໄອ້ໝາກໄຜ່ ແລ້ວກໍຢາກໄດ້ ຢາກໄປຫາເບິ່ງເຫັດບົດເລີຍ. ຕົ້ນໄມ້ສະຫວັນນະແພງ. ບໍ່ ສູ່ຫຼັກ 3 ນີ້ນະ ຊິເບິ່ງຢູ່ນີ້ນະ ຢາກໄດ້ດິນ ແລ້ວກໍຢາກໄດ້ຖົງດຳ ຢາກໄດ້ດິນມາເພາະຊຳຕົ້ນໄຊເກົາຫຼີ ແລ້ວກໍຢາກໄດ້ໄອ້ຕົ້ນໝາກໄຜ່ພ້ອມ ເອົາປູກ. ຊິຖ້າຊື້ດອກ. ນັ້ນແຫຼະ ແຕ່ວ່າກໍຊິພາກັນໄປເລີຍ ແລ້ວກໍຊິພາກັນໄປເບິ່ງເຫັດບົດເລີຍ ເບິ່ງເຫັດບົດໃຫ້ແມ່ ຊ່າງມາເຮັດເຮືອນເພິ່ນແລ້ວບໍ? ຊ່າງມາເຮັດເຮືອນອຳມາລາແລ້ວຈ້າ ລົງມືແລ້ວພີ່ນ້ອງ ເລີ່ມກໍ່ແລ້ວ ເລີ່ມກໍ່ແລ້ວຈ້າ. ເລີ່ມລົງມືກໍ່ແລ້ວ. ທຳອະໄລກັນຄະ? ວ່າເຫັນບ່າວແປັບ ເຮັດງານບ່າວແປັບ. ສະບາຍດີຈ້າ. ຮະ? ບໍ່ສະບາຍສອງສາມມື້. ອໍ ກະເພາະອັກເສບ. ມີແຕ່ພວກເປັນກະເພາະເນາະ. ເຮັດຫຍັງກິນເຮີ້ຍ? ຊີ້ໂຄງໝູ. ຊ່າງມາເຮັດແລ້ວກໍເລີ່ມເຮັດກັບເຂົາແລ້ວບັດນີ້. ແມ່ນ ກິນນຳເຮົາບໍ່ເຮີ້ຍ? ຈ້າງຂາດໃສ່ສະເໜີໜັງ ຈ້າງຂາດຕົວຂາດ ສະເໜີໜັງໜ້າ ກໍຄືເຮັດ ກໍຄືວ່າເຮັດເສີມໄປແຫຼະພີ່ນ້ອງ ກໍບໍ່ ເຂົາບໍ່ໄດ້ບອກວ່າຢາກກິນນັ້ນກິນນີ້ດອກ. ແມ່ນ. ອັນອີກຢ່າງເຮົາກໍໄດ້ເຮັດ ແລ້ວເຮົາກໍມີຄລິບຖ່າຍເດນີ້. ແມ່ນ ແມ່ນ ມີແນວຖ່າຍ. ຊິມານັ່ງຈ້ອງຖ່າຍເຂົາ ຊິບອກກັບເຂົາບໍ່ເປັນໂຕຂອງໂຕເອງ ກໍວ່າເນາະ. ແມ່ນແຫຼະ. ຕຳບັກຫຸ່ງກັບທອດໝູບໍ? ແມ່ນ. ບໍ່ໄດ້ຜັກເຕັມໆນີ້ ຕຳບັກຫຸ່ງຄົກໃຫຍ່ຈ້າ. ເອົາຫຍັງມາສົ່ງ? ໜໍ່ໄມ້ບໍ່? ໜໍ່ໄມ້ມາສົ່ງ ແລ້ວຊິພາກັນໄປຫຼັກ 35 ຊິໄປຊື້ອັນຕົ້ນໄມ້ກຳມະລາ ຈະໄປຊື້ດິນເລີຍ. ກຳລັງເລີ່ມກໍ່ ເອົາໜໍ່ໄມ້ມາຂາຍແລ້ວກໍນຳມາກິນນຳນະຄະ. ຮອດແລ້ວ ຊາດແປດປະເຂົາ. ສະບາຍດີ. ວັນນີ້ຖືໂອກາດພໍ້ບ່າວແປັບນະຄະ ກັບສາວລະ ຢຸດງານນະຄັບ. ມາເຮັດວຽກບໍ່? ໄປໄມ່ໄດ້. ຈັກຄົນເຮັດວຽກ? ກະເພາະອັກເສບ. ຈັກຄົນ ຄົນເຮັດເຮືອນເລີຍ? ສີ່ຄົນ. ທຳລາຍ ຄົນນ້ອງເມຍ ບໍ່ເລີນ ແລ້ວກໍຄົນໃນບ້ານສອງຄົນ. ຄົນນ້ອງເມຍມັນບໍ່ໄດ້ເຮັດນຳເຂົານະ. ຕະກີ້ແປດ. ກິນແກງໜໍ່ໄມ້ຈະລອຍກ່ອນພີ່ນ້ອງ. ດຽວຈຶ່ງໄປທຸລະ. ເຈົ້ານັກບໍ່ມີ. ເຈົ້າບໍ່ມາໃຫ້ເຈົ້າເອົາໄປຜູ້ເບິດ. ພວກໃຫ້ໄປພົ້ນບໍ່? ຍໍໂລດ. ແມ່ເພິ່ນແກງບໍ່ຍິນນ້ຳ. ຂົມບໍ່? ເອົາລົດຊາດ. ເອົາແມ່ນແກງໄວ້. ຈິງໆ ແກງໜໍ່ໄມ້ຕ້ອງຍິນນ້ຳໃດ ມັນມີສານອັນໃດ ສານສະໝອງເສື່ອມ. ສານໄຊຍະນາ ສານ ສານອີ່ຫຍັງ ສານສະໝອງເສື່ອມ. ບໍ່ໃຫ້ກິນດິບ ມັນມີສານ ໄຊຍະນາ ໄຊຍະນາ. ມັນກໍບໍ່ໄດ້ຮຸນແຮງດອກ ມີໜ້ອຍໆຫັ້ນແຫຼ້ວ. ໂອ້ຍ ຕະກີ້ນີ້ຊິເວົ້າໃຫ້ຟັງ ດຳນາຂຶ້ນມາແລ້ວບໍ່ໄດ້ເຮັດຫຍັງກິນແຕ່ແກງໜໍ່ໄມ້. ສະໄໝກ່ອນເນາະ. ເອີ ເວີຍ ມັນບໍ່ມີກິນຫັ້ນເດ້ ຊະພີ່ນ້ອຍ. ແຊບ ມີນ້ຳເອົາ ເພາະວ່າບໍ່ແຊບ. ແລ້ວຄູ່ມື້ນີ້ຈະຮູ້ຈັກສານອັນນັ້ນສານອັນນີ້ ແລ້ວຄູ່ມື້ນີ້ນະ ຕະກີ້ຈະຮູ້ຈັກ. ແຕ່ກ່ອນນັ້ນ ຍາມໄຮ່ຍາມນານະ ກິນແກງໜໍ່ໄມ້ນະດຸອີ່ຫຼີ ເພາະວ່າມັນເປັນກັບເຂົ້າທີ່ຫາງ່າຍ. ບາງຂ້ອຍແຮ່ງກໍຢູ່ທົ່ງນາເລີຍ ເພາະວ່າເຮົາກໍ ແຕ່ກ່ອນເຮົາກໍບໍ່ຄ່ອຍມີເນາະ ກິນອີ່ຫຍັງກໍຢາກປະຢັດແດ່ຫັ້ນແຫຼະ ກັບເຂົ້າກັບນ້ຳກໍຢາກປະຢັດແດ່ແຫຼະ ພະຍາຍາມກິນຕາມທຳມະຊາດທີ່ຫາໄດ້. ແຕ່ຕອນຍັງນ້ອຍທຸກເດ້ພີ່ນ້ອງ ໂອ້ຍ ກິນຫຍັງກະ ແກງໜໍ່ໄມ້ ອົດຢູ່ອົດກິນໄດ໋ ລຳບາກ ລ້ຽງງົວລ້ຽງຄວາຍ ໂອ້ຍ ຫາຢູ່ຫາກິນພີ່ນ້ອງເອີຍ. ເພື່ອຈະໄດ້ກິນຂອງດີໆແຊບໆຄືໝູ່ ເພື່ອຈະໄດ້ກິນຂະໜົມ ເພື່ອຈະໄດ້ໃຊ້ເງິນບາດໜຶ່ງວ່າແລ້ວລະກໍໄດ້ ນາງນະມາເຂົ້າໂຮງຮຽນມັດທະຍົມນະ ບໍ່ເຄີຍໄດ້ເງິນຕິດໂຕມາ. ພໍ່ໃຫຍ່ເຖົ້າ ແຊບບໍ່ແກງໜໍ່ໄມ້ນັ້ນ? ທາງຄົນເຂົາມັກແລ້ວ ຊ້າງນະເພິ່ນມັກ ມັກກິນ. ຕື່ນເຊົ້າມາລະກໍປີ້ງປາ ແລະ ແຕ່ກ່ອນສະໄໝກ່ອນເນາະ ໜຶ້ງເຂົ້າ ປີ້ງເອົາປາ ປີ້ງຫຍັງແລ້ວຫໍ່ໄປໂຮງຮຽນ. ໄປເຈີໝູ່ຂີ້ດື້ ເຂົາເຈົ້າກໍລັກກິນ. ອ້າວ ແກ້ງກະລີຄົນສະໄໝກ່ອນນະ ບາງທີນະໄປເປີດຕິບເຂົ້າ ມັນເຫຼືອແຕ່ຕິບເຂົ້າ ກັບເຂົ້າເຮົາໄປກິນເບິດ. ເຂົາໄປເຮັດຫຼິ້ນພວກອັນໄວລຸ້ນຂີ້ດື້ນະ ພວກອັນມັກແກ້ງຄົນ ນາງບັດອັນນີ້ເນາະ ຮຽບຮ້ອຍນິ່ງ ໆ. ຢາກເອົາຂົມຈັກໜ້ອຍ ກໍແຊບໄດ໋ ແຊບ ເປັນແຊບໄປແບບນີ້. ແຕ່ວ່າໂຮງຮຽນມັດທະຍົມ ມັນ ມັດທະຍົມເມືອງຫີນນີ້ ຊັ້ນແລ້ວໄດ້ເປັນນັກຮຽນເກັ່ງ ມີຊື່ຕິດໃນໂຮງຮຽນ. ເລີກຫຼິ້ນແລ້ວກໍລົງໄປ ເອົາຂຶ້ນໄປຫ້ອຍໄວ້ ຄອມພິວເຕີຢູ່ປາຍບົກ ບໍ່ກໍມາ ແກ້ງກັນນະ ອີ່ຫຼີໄດ໋ ແຕ່ກ່ອນນະ ພວກຂວາງນະ ຕິບເຂົ້ານັ້ນ ມາເນາະ ເປີດຕິບເຂົ້ານັ້ນ ປາທູ ບາງທີປີ້ງປາທູໄປນະ ເຫຼືອເຄິ່ງໜຶ່ງ ເຂົາເອົາໄປກິນ ບາງທີເຂົາໃຫ້ເອົາເຫຼືອແຕ່ຫົວໄວ້ໃຫ້ ຄັນເຮົາບໍ່ລະວັງນະ. ເອີ ບາງທີເຂົາໄປເຊື່ອງ ແກ້ງກະລີໄດ້ ໄວລຸ້ນແຕ່ກ່ອນວ່າໄດ້ ເຮົາບັດເປັນຄົນອັນບໍ່ເກັ່ງຫັ້ນເດ້ຊະເຮົາ ເຮັດມັນກໍວ່າ ອີ່ຫຼີແຕ່ກ່ອນນະ ຫາກກະມ່ວນໄປໂຮງຮຽນ ຂີ່ລົດຖີບໄປພີ່ນ້ອງ ຍ່າງຄືໂກ ສະໄໝຄືໂກ ເອີ ຂີ່ລົດຖີບໄປ ຍ່າງມານຳບັງລັດໄປນັ້ນເດ້. ເອີ ມັນໃກ້ເນາະ ເຂົ້າໄປ ເຂົ້າໄປນາຄຳ ຖ້າໄປຮຽນຢູ່ເຮືອນຫີນພີ້ ເຮົາຍັງຂີ່ລົດຖີບຢູ່ເຮົາ ລູກຊຸມເຮົາຍັງໄດ້ຂີ່ລົດຖີບຢູ່ ຂີ່ລົດຖີບຄືກັນ. ນາງກໍມີຊື່ມີສຽງຫຼາຍເຕີບ ແຕ່ສະໄໝຮຽນນາງກໍໄດ້ເປັນນັກຮຽນເກັ່ງທັງ 3 ເດືອນ ຄະແນນບໍ່ຫຼຸດ 7. ພີ່ນ້ອງຈ້າ ຊິຝາກບັນຍາກາດໄວ້ສ່ຳນີ້ແຫຼະພີ່ນ້ອງເອີຍ ເອົາໜໍ່ໄມ້ມາຂາຍແລ້ວກໍຊິພາກັນໄປທຸລະກັບອຳມາລາ ແລ້ວເອົາລົດໃຫຍ່ມາພຸ້ນແຫຼະ ຊິໄປຫາເບິ່ງເຫັດເບິ່ງຫອນຕາມຂ້າງທາງ ຢາກໄປເບິ່ງວິວນຳ ລະກະຢາກໄປຊື້ເບ້ຍໄມ້ກັບອັນນີ້ພຸ້ນແຫຼະ ຢູ່ຫຼັກ 35 ພີ່ນ້ອງ. ຢາກໄດ້ດອກ ບໍ່ໄດ້ໄປຫຼັກ 35 ດົນ ຄົນໄທເຂົາເອີ້ນດອກຫຍັງ? ດອກເຟືອງຟ້າ ເຟືອງຟ້າ. ໄປເບິ່ງກ່ອນ ຄັນບໍ່ມີແລ້ວຊິສັ່ງມາໃຫ້. ໄປຫາເອົາງ່ານມາຕໍ່ນະ ງ່າຍໆ ເຮີ້ຍ ຝັງມັນກະຕິດໂລດ ນະຄັບ ຝັງລົງຂີ້ດິນນີ້ຕິດໂລດ ງ່າມັນນະ ຕິດງ່າຍຄືຫຍັງດອກເຟືອງຟ້າ. ແຕ່ວ່າບ້ານເຮົານະ ເຮືອນໃຜມີຕົ້ນດອກອັນກະດາດນະ ຫາກເພິ່ນນີ້ຄັນໄດ້ຂຶ້ນມາແລ້ວ ໂອ້ ຕັດຖິ້ມເນາະ. ເລື່ອງຊັ້ນຊິຊື້ມາທຳອຸໂມງ. ເອີ ເຮັດອຸໂມງ. ຂອງຊັ້ນໃນເຮືອນຈະມີສອງຕົ້ນເນາະ ກຳລັງລາມ. ໂອເຄຄັບພີ່ນ້ອງຂາ ມັນມີຫຼາຍສີເດີ້ເຮີ້ຍ.